ມວຍໄລ່ລາວ ເປັນສິລະປະປ້ອງກັນຕົວຂອງຄົນລາວບູຮານ ຫຼືເອີ້ນວ່າມວຍພື້ນເມືອງລາວ ແອບແຝງໄປດ້ວຍສິ່ງທີ່ລຶກລັບນານາປະການ ທີ່ປະກອບກັບສາດ ແລະ ສິນ. ບັນພະບຸລຸດລາວໄດ້ຝຶກແອບທ່າໄມ້ມວຍລາວເຂົ້າໃນຍຸດທະການສູ້ຮົບຂອງເຫຼົ່ານັກຮົບໃນກອງທັບ ໂດຍປະກອບກັບອາວຸດໃນສະໄໝນັ້ນ ເພື່ອປົກປັກຮັກສາເຂດນ້ຳແດນດິນມາຫຼາຍຍຸກຫຼາຍສະໄໝ. ທັງເປັນມໍລະດົກຕົກທອດ ແລະ ຊັບສົມບັດອັນລ້ຳຄ່າ, ເຊິ່ງເປັນສິ່ງທີ່ຫວງແຫນຂອງປວງຊົນລາວທັງຊາດ.